ໃນເຊົ້າຂອງມື້ວັນທີ 22 ພຶດສະພາທີ່ຜ່ານມານີ້, ທາງຄະນະໂຄສະນາອົບຮົມສູນກາງພັກ ໄດ້ຈັດພິທີເປີດຂະບວນການໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ, ຄະນະໂຄສະນາອົບຮົມສູນກາງພັກ ທີ່ຈະໄຂຂຶ້ນໃນມໍ່ໆນີ້. ສະຫາຍ ສາຄອນ ພົມມະລາດ ຄະນະພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ ໄດ້ກ່າວວ່າ ກອງປະຊຸມໃຫຍ່ຂອງອົງຄະນະພັກໃນຄັ້ງນີ້ ເປັນເຫດການການເມືອງທີ່ສຳຄັນ ເພື່ອເປັນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ພ້ອມທັງຖອດຖອນບົດຮຽນ ແລະ ກຳນົດທິດທາງໜ້າທີ່ໃນຕໍ່ໜ້າ, ບົນຈິດໃຈເພີ່ມທະວີບົດບາດການນຳພາຂອງອົງຄະນະພັກ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ຕັ້ງໜ້າສ້າງການຫັນປ່ຽນໃໝ່ໃນວຽກງານໂຄສະນາອົບຮົມໄປສູ່ຄຸນນະພາບໃໝ່ທີ່ແຂງແຮງ ເພື່ອເຮັດໃຫ້ຂະບວນການດັ່ງກ່າວນີ້ໄດ້ຮັບຜົນສຳເລັດຢ່າງເປັນຮູບປະທຳຂຶ້ນຕື່ມອີກ. ທຸກພາກສ່ວນທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ ຕ້ອງສຸມໃສ່ຫົກວຽກງານສຳຄັນທີ່ວາງອອກຢ່າງເຂັ້ມງວດ. ເຂົ້າຮ່ວມກິດຈະກຳໃນຄັ້ງນີ້ ມີຄະນະພັກຕາງໜ້າຈາກ 14 ກົມກອງທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກ. ກິດຈະກຳປະກອບມີການປະດັບປະດາ, ການອະນາໄມລວມ ແລະ ອື່ນໆ. ພາຍຫຼັງເປີດພິທີຂະບວນການຕ້ອນຮັບກອງປະຊຸມນີ້ແລ້ວ, ພວກເຮົາຈະໄດ້ມີຂະບວນການອອກແຮງງານ ຫຼືວ່າກິດຈະກຳຕ່າງໆ ຄ່ອຍເປັນໄລຍະໆໄປເນາະ. ແຕ່ນີ້ຮອດກອງປະຊຸມໃຫຍ່ຄັ້ງທີ 6 ຂອງພວກເຮົານີ້ ຈະໄດ້ເຮັດຫຼາຍກິດຈະກຳຢູ່, ໂດຍສະເພາະແມ່ນ ໜຶ່ງ ກິດຈະກຳຖາມຕອບ, ກິດຈະກຳສຳພາດ, ກິດຈະກຳແຂ່ງຂັນວຽກງານສະເພາະຫຼາຍອັນເນາະ ທີ່ພວກເຮົາຈະຕ້ອງໄດ້ພ້ອມກັນສ້າງຂະບວນການຟົດຟື້ນນະ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 6 ພວກເຮົາໃຫ້ມີຈິດໃຈມ່ວນຊື່ນ, ໃຫ້ມີບັນຍາກາດໃນການເຮັດວຽກເຮັດງານ, ໂດຍສະເພາະແມ່ນຕະຫຼອດໄລຍະ 5 ປີຜ່ານມາ ແມ່ນພວກເຮົາສ້າງຜົນງານໄດ້ຫຍັງແດ່ເນາະ. ນັບແຕ່ກອງປະຊຸມຄັ້ງທີ 5 ຄັ້ງທີ 5 ຜ່ານມາ ນັບແຕ່ປີ 2021 ຮອດ 25 ແລ້ວກະຄັ້ງທີ 6 ນັບແຕ່ປີ 2026 ຮອດ 2030 ວ່າພວກເຮົາຈະຕັ້ງປະຕິບັດຫຍັງແດ່. ຜົນສຳເລັດຂອງ 2021 ຫາ 2025 ຂອງ ຄສພ ຄະນະພັກເພິ່ນນັ້ນ ມີຜົນສຳເລັດແນວໃດ ແລະ ສົມທົບກັບຜົນງານທີ່ສື່ຍ້າຍມາຢູ່ນຳຫັ້ນນະ ມາສົມທົບກັນເນື້ອໃນ ຈະເຮັດໄດ້ແນວໃດເພື່ອໃຫ້ມີຜົນສຳເລັດ. ເພາະວ່າທາງຄະນະພັກ ຄະນະນຳ ຄສພ ນີ້ເພິ່ນຄາດຫວັງວ່າ ກອງປະຊຸມນີ້ຕ້ອງໃຫ້ມີຄວາມຟົດຟື້ນ ແລ້ວກະມີຄວາມສາມັກຄີ ແລ້ວກະມີຜົນສຳເລັດຍິ່ງໃຫຍ່ກວ່າເກົ່າ ເພາະວ່າສື່ນີ້ເປັນສື່ທີ່ເປັນກອງນຳໜ້າໃນການໂຄສະນາເນາະ. ເພາະນັ້ນພວກຂ້າພະເຈົ້ານີ້ຮູ້ສຶກດີໃຈຫຼາຍທີ່ໄດ້ເຂົ້າມາຮ່ວມ ແລະ ໄດ້ຂົນຂວາຍຢູ່ບັນດາສື່ນີ້ນະ ແລະ ທັງວິທະຍຸ ໂທລະພາບ ຂ່າວສານ ໜັງສືພິມພາສາຕ່າງປະເທດ ປະຊາຊົນ ແລະ ກົມສື່ເອງເນາະ, ໜັງສືພິມປະຊາຊົນ ແລະ ກົມສື່ເອງກໍໄດ້ຮ່ວມມືກັນເນາະ ຜັນຂະຫຍາຍທິດຊີ້ນຳຂອງຂັ້ນເທິງ ເພື່ອໃຫ້ຈຸດປະສົງ ແລະ ຄາດໝາຍຂອງກອງປະຊຸມໄດ້ສຳເລັດຕາມລະດັບຄາດໝາຍ ແລະ ກໍມີເນື້ອໃນສົມບູນ ແລະ ກໍໄດ້ຜົນສຳເລັດຢ່າງແທ້ຈິງ, ເຫັນຜົນໃນການຈັດຕັ້ງປະຕິບັດຕົວຈິງ ແລະ ວິໄສທັດທີ່ຈະປະຕິບັດຕໍ່ໜ້າ ກໍໃຫ້ມີລັກສະນະແບບຮູບປະທຳ. ການເປີດຂະບວນການໃນຄັ້ງນີ້ ນອກຈາກເປັນການສ້າງຂະບວນການໃນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນສະມາຊິກພັກຄັ້ງທີ 6 ຂອງອົງຄະນະພັກ ຄະນະໂຄສະນາອົບຮົມສູນກາງພັກ ທີ່ຈະໄຂຂຶ້ນໃນມໍ່ໆນີ້ແລ້ວ, ຍັງເປັນການສະແດງເຖິງຄວາມເຊື່ອໝັ້ນ ແລະ ຄວາມໄວ້ວາງໃຈຕໍ່ການນຳພາຂອງພັກ, ພ້ອມທັງເປັນການປຸກລະດົມບັນດາພະນັກງານສະມາຊິກພັກ ໃນການສືບຕໍ່ຄວາມສາມັກຄີ, ພັດທະນາວຽກງານໂຄສະນາອົບຮົມສູນກາງພັກໃຫ້ບັນລຸຜົນສຳເລັດຕາມຄາດໝາຍ.